ສະບາຍດີພີ່ນ້ອງ ນີ້ ມື້ນີ້ກໍງານເຂົ້າ ເຮັດພາຂວັນພີ່ນ້ອງ ເຮັດພາຂວັນ. ແມ່ບ້ານຂ້ອຍກຳລັງເຮັດ ກຳລັງເໜັບດອກໄມ້ໃສ່. ມື້ນີ້ເໜັບດອກໄມ້ແລ້ວແລ້ວ ແລ້ວກໍຊິແຊມດິ້ວມັນໃສ່ນີ້ ໄມ້ເຮັດແລ້ວແລ້ວນະ. ອັນນີ້ມັນໜ່ວຍທີສອງ ໜ່ວຍທີສອງ ພີ່ນ້ອງກຳລັງເໜັບດອກໄມ້. ນີ້ແມ່ບ້ານຂ້ອຍ ແມ່ບ້ານຂ້ອຍ. ເຮັດເປັນຄູ່ເດ້ພີ່ນ້ອງ ເຮັດໃສ່ງານດອງ ງານແຕ່ງງານ. ອັນນີ້ໃສ່ງານແຕ່ງງານກໍໄດ້ ງານຂຶ້ນເຮືອນໃໝ່ກໍໄດ້ ງານສູ່ຂວັນ ງານຕ່າງໆ. ດອກດາວເຮືອງກໍງາມໆ ພີ່ນ້ອງ. ນີ້ຊິແລ້ວແລ້ວ ໜ່ວຍໜຶ່ງແລ້ວແລ້ວ ໜ່ວຍທີສອງແລ້ວ ແລ້ວກໍຊິເໜັບໃຫ້ມັນໃສ່ນີ້ພີ່ນ້ອງ ນີ້ ດິ້ວມັນ ໃສ່ດິ້ວມັນ. ຕົກແຕກ ຕົກແຕກຢູ່ຫັ້ນກໍໄດ້. ໄກ່ຕອດເຂົ້າ. ເຮັດສອງຄົນນັ້ນແຫຼະພີ່ນ້ອງເອີຍ ບໍ່ມີຜູ້ຊ່ວຍແລ້ວນີ້. ເດິກແລ້ວຈັ່ງຊິໄດ້ນອນນີ້. ມື້ອື່ນກໍໄປສົ່ງໃຫ້ລູກຄ້າແຕ່ເຊົ້າ. ຜູ້ໃດສົນໃຈກໍສັ່ງໄດ້ເດີພີ່ນ້ອງເດີ. ເໜັບແລ້ວກໍຊິງາມໄດ໋ພີ່ນ້ອງ ໃສ່ດິ້ວໃສ່ຫຍັງຂຶ້ນແລ້ວກໍ ໂອ້ຍ ງາມຮຸ່ງ. ນະ ຜູ້ໃດສົນໃຈກໍສັ່ງໄດ້ເດີພີ່ນ້ອງເດີ ແຊັດມາ ທັກມາ ແມ່ບ້ານຂ້ອຍຍິນດີບໍລິການ. ຄັນເຮັດຄົບເຊັດນີ້ກໍຊິມີຜ້າມັດແຂນ ມີຜ້າພານ ມີເຂົ້າຕົ້ມ ເຂົ້າໜົມ ຕົ້ມໄຂ່ໃສ່ໄດ້ພີ່ນ້ອງ. ມື້ອື່ນຫວາ? ມື້ອື່ນແມ່ນມື້ຫ້າງ ຫ້າງໃສ່ຄົບຊຸດ. ອັນນີ້ມື້ແຊມດອກໄມ້. ມື້ອື່ນເຊົ້າກໍໄປສົ່ງ. ມາຮອດຂັ້ນຕອນນີ້ກໍຊິແລ້ວແລ້ວພີ່ນ້ອງ. ເຮັດນິ້ວມັນແລ້ວ. ເໜັບໜ່ວຍແລ້ວກໍເໜັບດິ້ວ ຫຼືວ່າແຂນ. ງາມບາດນີ້ພີ່ນ້ອງ. ງາມແລ້ວບາດນີ້ ໃສ່ດິ້ວໃສ່ແຂນແລ້ວກໍຊິງາມຂຶ້ນແລ້ວບາດນີ້. ພາຂວັນ ພາຂວັນ ພາຂວັນ. ບາຍສີ ພີ່ນ້ອງໄທວ່າເອີ້ນບາຍສີເດ້ອັນນີ້. ງາມຢູ່ພີ່ນ້ອງ ງາມ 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 ງາມ. ສຸດທ້າຍກໍແລ້ວລຽບຮ້ອຍພີ່ນ້ອງ ແລ້ວລຽບຮ້ອຍໜ່ວຍໜຶ່ງ. ນີ້ກໍຊຸດຂັນໝາກ ຂັນພູ ຂັນເງິນ ຂັນຄຳພີ່ນ້ອງ. ແລ້ວກໍມີພາຂວັນໃສ່ນຳ ພາຂວັນກໍສອງໜ່ວຍ ໜ່ວຍໜຶ່ງກຳລັງເໜັບຊິແລ້ວແຫຼະພີ່ນ້ອງ.